ໄປນະ ຍອດຕົງນີ້ແຫຼະ ພູສາມຊາວນີ້ນະ ພູສາມຊາວ. ແບບນີ້ບໍ່ເຈີແລ້ວ. ທັກທາຍສະບາຍດີຍາມເຊົ້າໆເນາະພີ່ນ້ອງນະ ມາພໍ້ກັບບ່າວແນມຄືເກົ່າພີ່ນ້ອງ ທາງຊ່ອງແນມກະຕັງແຊນແນວ ຄົນຫາກິນນະພີ່ນ້ອງນະ. ສຳລັບຄລິບນີ້ກໍຊິອອກຫາກິນຢູ່ທີ່ຫ້ວຍນະ ຢູ່ທີ່ລຳທານເຊປະກັນນະພີ່ນ້ອງ ມາຫາປານະ. ບໍ່ຮູ້ວ່າເຮົາຊິໝານຢູ່ບໍ່ເນາະ. ມາກັບນ້ອງຊາຍນະ. ສະບາຍດີວະ? ສະບາຍດີ ສະບາຍດີກ້ອງ. ນີ້ ມາເບິ່ງ ມາເບິ່ງ ນີ້ສະພາບເສັ້ນທາງນີ້ພີ່ນ້ອງເອີຍ. ນີ້ ທາງໄປຫາກິນຂອງແນມນະພີ່ນ້ອງ ກັບນ້ອງຊາຍ. ອັນນີ້ແມ່ນທາງອອກເລີຍ ຕ້ອງຍ່າງຕາມທາງລົດຊິງໄປນະ ຈົນສຸດຍອດພຸ້ນແຫຼະພີ່ນ້ອງ ບ່ອນເຮົາຊິໄປນະ ຍອດຕົງນີ້ແຫຼະ ພູສາມຊາວນີ້ນະ ພູສາມຊາວ ທາງເທິງນີ້ນະ. ແຕ່ວ່າຕອນນີ້ເຮົາກຳລັງຊິລົງຄ່ອຍນະ ລົງໄປລຸ່ມແມ່ນຖຽງນະ ຖຽງຂອງຊາວບ້ານ. ຕອນນີ້ເຮົາກຳລັງຍ່າງໄປຮອດເຄິ່ງທາງນະພີ່ນ້ອງ ກຽມທີ່ ຕອນນີ້ເຮົາກໍຍ່າງຮອດຫ້ວຍແລ້ວພີ່ນ້ອງ ຖືວ່າໃກ້ເຕີບໄດ໋ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຮອດຈຸດໝາຍເທື່ອ ເພາະວ່າເຮົາຕ້ອງຂຶ້ນຮອດເທິງພຸ້ນນະ ເຮົາຈຶ່ງຮອດຈຸດໝາຍ. ຍ່າງມາແຕ່ເຮືອນ 6 ໂມງເນາະ ຕອນນີ້ກໍ 10 ໂມງແລ້ວ ຮອດຫ້ວຍນີ້ ຫຼັງຈາກທີ່ເຮົາຜ່ານຖຽງຂອງພີ່ນ້ອງທາງບ້ານຫັ້ນ ອັນນີ້ເຮົາກໍເລາະຕາມຮ່ອງນ້ຳນີ້ແຫຼະ ເລາະຕາມນ້ຳນີ້ໄປ ຄືໄປອັນນັ້ນ ໄປໝ່ອງຈຸດໝາຍນະ ໄປຫາປາຈຸດນັ້ນ. ເຮົາກຳລັງຍ່າງໄປສອງຄົນກັບນ້ອງຊາຍ ນີ້ ເບິ່ງບັນຍາກາດພີ່ນ້ອງເອີຍ ເຢັນດີພີ່ນ້ອງ ກຳລັງຍ່າງໄປ ຫາຈຸດທີ່ບໍ່ມີຄົນວ່າງເປົ່ານະ ຈຸດນັ້ນກໍຄືມີປານະ ຈຸດໃດມີຄົນຢູ່ຫຼາຍກະແນ່ນອນແລ້ວ. ເຮົາກໍຍ່າງໄປ ຍ່າງໄປຕາມປ່ອງຫ້ວຍນີ້ພີ່ນ້ອງ. ນີ້ອຸປະກອນຂອງເຮົາກໍຄືລູກໜ້ານະ ອັນນີ້ແມ່ນໝົກ. ຕອນນີ້ເຮົາກໍມາຮອດຫ້ວຍ ກຽມທີ່ຈະລົງໄປຕຶກປາແລ້ວນະນີ້ນະ. ອຸປະກອນຂອງເຮົາກໍຄືແຫນີ້ນະ. ບັນຍາກາດ ໂອ້ຍ ນ້ຳໄຫຼໃສເຢັນພີ່ນ້ອງເອີຍ. ຕອນນີ້ 11 ໂມງແລ້ວ ຈັກໜ້ອຍກໍ ຖ້າມັນມືດນີ້ມັນເຢັນເດ້ພີ່ນ້ອງ. ຕອນນີ້ກໍໜາວແລ້ວ ໂອ້ ບໍ່ທັນໄດ້ລົງນ້ຳຈັກເທື່ອກໍໜາວແລ້ວ. ລົງນ້ຳພໍແຕ່ຈຸ່ມຕີນຊື່ໆ. ມາເບິ່ງບັນຍາກາດ ໂອ້ ຍອດຫຼາຍ ນີ້. ເຈີແລ້ວ. ໃຜເນາະ? ໂອ້ຍ ໜາວ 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 ລົງບໍ່ພໍເທົ່າໃດ ໜາວແລ້ວ. ໂອ້ຍ ໄວອີ່ຫຼີ ນ້ຳມັນເຢັນອີ່ຫຼີ ໃສ່ເຢັນຂະໜາດ. ມັນຫາໂຕໄດ້ຢູ່. ໂອ້ ພີ່ນ້ອງ ຄັນມີປາແລ້ວສະໜຸກເລີຍນະ. ຄັນມີປານີ້ ເປັນກຳມືໄວ້ ໜາວກໍບໍ່ຢາກໜາວ. ຕິດປາ ມັນໃສ່ເປັນມຸດເອົາ. ສວຍງາມ. ໂຕນີ້ ຖອກເບິ່ງ. ພີ່ນ້ອງ ນີ້ປາຕົວນີ້ ແຊບເຕີບໄດ໋ປານີ້ ຕົວໃຫຍ່ໆ ສອງສາມ ບໍ່ຮູ້ວ່າພີ່ນ້ອງຊິເອີ້ນປາຫຍັງ ແຕ່ທາງບ້ານບ່າວແນນເອີ້ນວ່າປາເຊຍນະ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ນະພີ່ນ້ອງນະ. ພໍ້ກັນໃໝ່ຄລິບຕໍ່ໄປນະພີ່ນ້ອງ. ບາງເທື່ອມີໂອກາດຊິໄດ້ໄປອີກເນາະ ຫາຢູ່ຫາກິນແຖວນີ້. ເພາະວ່າຄັ້ງນີ້ກໍໄດ້ປະມານນີ້ພີ່ນ້ອງ. ໄດ້ບໍ່ຫຼາຍນະພີ່ນ້ອງນະ ໜາວຫຼາຍ. ຊ່ວງນີ້ຍັງໜາວຢູ່. ຖ້າອາກາດຮ້ອນຈັກໜ້ອຍ ເດືອນ 2 ເດືອນ 3 ເດືອນ 4 ຈັກໜ້ອຍ ເຈີກັນ.